ກຳມະບານນະຄອນຫຼວງວຽງຈັນ ຮ່ວມກັບຫຼາຍພາກສ່ວນ ຈັດກິດຈະກຳປູກຕົ້ນດອກຈຳປາຢູ່ສວນປະຕູໄຊ ພາຍໃຕ້ຫົວຂໍ້ ເພື່ອສ້າງຕົວເມືອງນະຄອນຫຼວງວຽງຈັນໃຫ້ສວຍງາມ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ແລະ ເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດ. ສະຫະພັນກຳມະບານນະຄອນຫຼວງວຽງຈັນ, ສະຫະພັນກຳມະບານກະຊວງການຕ່າງປະເທດ, ສະຫະພັນກຳມະບານສະຖາບັນເສດຖະກິດສັງຄົມແຫ່ງຊາດ ຮ່ວມກັບສູນກາງສະຫະພັນກຳມະບານລາວ ໂດຍໄດ້ຮັບການສະໜັບສະໜູນຈາກທະນາຄານຄຳລາວ 100 ລ້ານກີບ ຈັດກິດຈະກຳປູກຕົ້ນໄມ້ພາຍໃຕ້ຫົວຂໍ້ ເພື່ອສ້າງຕົວເມືອງນະຄອນຫຼວງວຽງຈັນໃຫ້ສວຍງາມ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ແລະ ເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດ. ເຊິ່ງກິດຈະກຳດັ່ງກ່າວຈັດຂຶ້ນໃນວັນທີ 30 ພຶດສະພາ 2025 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ ໂດຍມີທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ອະລິຍະວັນ ອັກຄະວົງ ຮອງປະທານສູນກາງສະຫະພັນກຳມະບານລາວ, ມີບັນດາປະທານ, ຮອງປະທານຄະນະສະຫະພັນກຳມະບານ ແລະ ສະມາຊິກກຳມະບານຈາກສາມພາກສ່ວນ ພ້ອມດ້ວຍພະນັກງານຂອງທະນາຄານຄຳລາວເຂົ້າຮ່ວມ. ການຈັດກິດຈະກຳໃນຄັ້ງນີ້ໄດ້ພ້ອມກັນປູກຕົ້ນດອກຈຳປາ ທີ່ເປັນດອກໄມ້ປະຈຳຊາດຂອງລາວຫຼາຍກວ່າ 10 ຕົ້ນ ຢູ່ສວນສາທາລະນະປະຕູໄຊ ທີ່ເປັນສະຖານທີ່ທ່ອງທ່ຽວສຳຄັນຂອງລາວ ກໍຄືຂອງນະຄອນຫຼວງວຽງຈັນ ເພື່ອເຮັດໃຫ້ສະຖານທີ່ດັ່ງກ່າວມີຄວາມຮົ່ມເຢັນ ແລະ ມີຄວາມສວຍງາມໃນເວລາທີ່ດອກເບັ່ງບານຕາມລະດູການ ເພື່ອເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃນເວລາທີ່ເຂົ້າມາທ່ຽວຊົມສວນປະຕູໄຊ ຈະໄດ້ເຫັນດອກຈຳປາເບັ່ງບານທີ່ສວຍສົດງົດງາມ ແລະ ສົ່ງກິ່ນຫອມໄປທົ່ວສະຖານທີ່ທ່ອງທ່ຽວດັ່ງກ່າວ, ທັງເປັນການດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວຊົມສວນປະຕູໄຊນັບມື້ນັບຫຼາຍຂຶ້ນ.